ຈັ່ງວ່າໄປເດ້. ໄປຕະຫຼາດເນາະທຸກຄົນ ບໍ່ໄດ້ໄປຕັ້ງແຕ່ເຫິງ. ມຶງດູປານະ ເຂົາວ່າຢາກໄດ້ໂຕນ້ອຍທຸກຄົນ. ຊື້ນີ້ນະ ໂຕນີ້ນະ ປະມານ150 ບາດນີ້ແຫຼະພີ່ນ້ອງ ໜ້າຈະໄດ້ກິນຢູ່ສອງຄາບ. ແລ້ວກະຂ້ອຍວ່າເຢາະ ອັນ ຊື້ໂຕນ້ອຍ ມາຊື້ແລ້ວ ແລ້ວພັດເຫັນໂຕນ້ອຍທຸກຄົນ ຊື້ໂຕໃຫຍ່ນະ ແລ້ວພັດເຫັນໂຕນ້ອຍ ເຕົາກະ ເຮົາກະຊື້ເຕົາມາໃໝ່ ມາຫາຊື້ປີ້ງຄົນ. ໂອ້ ໂຕໃຫຍ່ແຮງ. ເອົາເທົ່ານີ້ກ່ອນທຸກຄົນ ແລ້ວເຮົາຈະຄ່ອຍໆຍ້າຍໄປ. ປາກັບໂຕໃຫຍ່ໆ ຈະໄດ້ແບບໂຕແບບລາຄາບໍ່ແພງປານໃດ ໂຕນ້ອຍໆ ແລ້ວແຕ່ວ່າຈະ ບໍ່ໄດ້ກິນຕັ້ງແຕ່ເຫິງທຸກຄົນ ກິນແບບກິນເມນູປາເຜົາພັນເຂົ້າປຸ້ນ ເອີຍ ພັນເຂົ້າປຸ້ນນະພີ່ນ້ອງ. ແລ້ວກະຊື້ແລ້ວ ແລ້ວກະເຫັນໂຕນ້ອຍເນາະ ຊື້ແລ້ວ ແລ້ວຈຶ່ງຕີປີ້ງຫັ້ນນະ ໂຕນີ້ທຸກຄົນ ຄືວ່ານ້ຳຢາດ. ມາທຸກຄົນ ອັນນີ້ກໍຄືເຄື່ອງທີ່ເຮົາຊື້ມາແຕ່ຕະຫຼາດ ໄປຕະຫຼາດມື້ນີ້ນະ ໄດ້ຖົງໜຶ່ງ ແລ້ວກະໄດ້ໄຂ່ຖົງໜຶ່ງທຸກຄົນ ຖົງ60 ບາດ ກະລື່ນໄຂ່ໄກ່ເນາະ ໄຂ່ໄກ່ໜ່ວຍ5 ບາດ ອັນນີ້ໜ້າຈະຖືກໜ່ວຍ6 ບາດນະພີ່ນ້ອງ. ນີ້ ແລ້ວກະເຂົ້າປຸ້ນ ຢາກກິນ ຢາກເຮັດເຂົ້າປຸ້ນກິນ ແຕ່ວ່າມື້ນີ້ເຮັດພັນ ມື້ໜ້າຈຶ່ງເຮັດເຂົ້າປຸ້ນພີ່ນ້ອງ ເງິນອອກລອບໜ້າກ່ອນ. ຊື້ມາ ຊື້ແນວກິນມາຫຼາຍແນວຢູ່ທຸກຄົນ ໄວ້ກິນຫຼາຍໆມື້ນະ. ອັນນີ້ກໍຄືຜັກ ຊື້ມາຖົງເທົ່າໃດກໍ 20 ບາດພີ່ນ້ອງ ເບິ່ງ ກິນ ພໍດີກິນກັບພັນເຂົ້າປຸ້ນພີ່ນ້ອງ. ອໍ ນີ້ ອ່ອນໆເລີຍທຸກຄົນ. ອັນນີ້ກໍບໍ່ຮູ້ວ່າຖືກຫຼືແພງເນາະທຸກຄົນ ອັນ 20 ບາດນີ້ນະ. ບ້ານເຮົານີ້ໄດ້ຜັກໃຫຍ່ໆເປັນໂພງເລີຍ ແຕ່ວ່າຄືວ່າແຖວນີ້ມັນຫາປູກຍາກ ຊື້ຍາກນີ້ ໄດ້ປະມານນີ້ແຫຼະ ຜັກສະຫຼັດ ແລ້ວກໍຜັກບົວ ຜັກຫອມ ອັນນີ້ຜັກຂະ ຜັກເນົ່າ ເປັນຜັກເນົ່ານຳທຸກຄົນ. ດຽວມາແກະເບິ່ງ ຖົງເທົ່າໃດກໍວະ ຈັກເທົ່າໃດ ຈຳບໍ່ໄດ້ທຸກຄົນ. ນີ້ຄືຢູ່ບ້ານເຮົາ ແບບວ່າຢາກຫາໂຕອ່ອນໆຫັ້ນນະ ບໍ່ມີ ມີແຕ່ແບບແກ່ໆ ຫຼືວ່າມີແມ່ນຍາມມັນບໍ່ ຫຼືວ່າອຶດບໍ່ ຫຼືແນວໃດເນາະ. ຢູ່ບ້ານເຮົານີ້ມັນ 5000 10000 ນີ້ກໍໄດ້ຫຼາຍເຕີບ. ອັນນີ້ກໍບໍ່ແນ່ໃຈວ່າເທົ່າໃດ ມາເບິ່ງກ່ອນວ່າງາມຢູ່ບໍ່. ໂອ້ ໂອ້ ງາມຢູ່ທຸກຄົນ ແກງໃສ່ປານີ້ແຊບແລ້ວນີ້ ນີ້ໆ. ອໍ ນີ້ພໍດີກິນ. ອັນນີ້ກໍຄືຜັກສະເນົາ ຜັກສະເນົາ ຜັກຂະ ຜັກຂະ ຜັກເນົ່າ ຜັກບົວ ຜັກຫອມ. ອັນນີ້ກໍມີຜັກຫອມເປນຳທຸກຄົນ. ມາທຸກຄົນ ຂ້ອຍຊິມາລ້າງ ແລ້ວກໍຊິມາຈັດຜັກ ຖ້າຈັດຜັກແລ້ວ ຂ້ອຍກໍຊິມາຕຳແຈ່ວນະພີ່ນ້ອງ. ແຈ່ວຂອງເຮົາມື້ນີ້ກໍຊິເຮັດສອງແບບ ແຈ່ວສົ້ມ ແຈ່ວຫວານ ປະມານວ່າແຈ່ວຊີຟູດ ແລ້ວກໍແຈ່ວ ຫຼືວ່າແຈ່ວ ອັນ ໝາກຖົ່ວຫັ້ນນະ ຖົ່ວດິນ ແຈ່ວຖົ່ວດິນທຸກຄົນ. ງາມຢູ່ເດ້ ພໍດີກິນແບບໜັງມີແກ່ ຫຼືວ່າພັນນ້ອຍບໍ່ ແຕ່ວ່າງາມຢູ່ລະ. ອັນ ປີ້ງປາຂອງເຮົານີ້ກໍໜ້າຈະກິນ ໄດ້ກິນຮອດມື້ເສົາ ຈົ່ງໄວ້ກິນມື້ເສົານຳ ປະຢັດແນວກິນທຸກຄົນເອີຍ. ເສຍເງິນຫຼາຍແຮງ ໄປຕະຫຼາດມື້ນີ້ນະ ໝົດເທົ່າໃດ ໝົດ ຊື້ຫຼາຍຢ່າງເນາະ ຊື້ອັນ ບຣອກໂຄລີ ຊື້ເຫຼືອນຳແດ່ ຊື້ຜັກ ຊື້ເຫຼືອນຳ ກໍບໍ່ໄດ້ອອກຊື້ເຫິງເຕີບລະ ອອກມື້ນີ້ນະ ໝົດປະມານຫົກເຈັດ 50 ພຸ້ນ. ເອີວະ ຊື້ມາສະຕໍເບີຣີມານຳທຸກຄົນ ກ່ອງໜຶ່ງ 100 ພຸ້ນ ແຕ່ວ່າ ຄືວ່າໜ້າຈະຢູ່ບໍ່ລົດ. ມາລ້າງຜັກ ອັນນີ້ກໍຄືຜັກສະຫຼັດທີ່ເຮົາເອົາມານີ້ຫຼາຍເຕີບທຸກຄົນ. ກິນແບບຜັກຫຼາຍໆ ຖ້າແບບ ອຸ້ຍ ຫຍັງວະ ກິນຜັກຫຼາຍໆ ເຮັດພັນເຂົ້າປຸ້ນເມນູນີ້ນະທຸກຄົນ ພັນປາ ຫຼື ພັນເຂົ້າປຸ້ນແບບນີ້ນະ. ຄົນບ້ານເຮົາກໍນິຍົມກິນຢູ່ເດ້ ສ່ວນຫຼາຍກິນຢູ່ບ້ານກໍບໍ່ໄດ້ກິນກັບປາພີ່ນ້ອງ ບໍ່ໄດ້ຊື້ປາ ເພາະວ່າປາກະໂລໜຶ່ງກະເປັນຮ້ອຍແລ້ວທຸກຄົນ ໂລລະເປັນຮ້ອຍ ຜູ້ໃດປາບ້ານຂ້ອຍນະ. ແບບຢູ່ບ້ານເຮົານະຄືແພງໆເດ້ ແບບນັ້ນ ມີເງິນຊື້ແລ້ວກໍບໍ່ໄດ້ກິນນະທຸກຄົນ. ນີ້ ອັນຜັກບົວ ຜັກຫອມ ຜັກຫອມ ແລ້ວກໍເອົາກິນກັບຄືກັນ ແລ້ວກໍເອົາຮາກມັນມາຕຳເຮັດແຈ່ວຊີຟູດນະພີ່ນ້ອງ. ປາກໍເລີ່ມຫອມແລ້ວທຸກຄົນ ວ່າຊິປີ້ງເປັນໂຕ ແລ້ວກໍປີ້ງ ເອົາເຮັດໜຶ່ງນະພີ່ນ້ອງ ເອົາໄວ້ເຮັດນ້ຳເຂົ້າປຸ້ນ ກິນກໍຄືຊິກິນເຂົ້າປຸ້ນໄວ້ກິນມື້ອື່ນ ມື້ໃໝ່ ແຈ່ວເນາະທຸກຄົນ. ມາພີ່ນ້ອງ ມາເບິ່ງປີ້ງປາຂອງເຮົາ. ໂອ້ ຈັກອັນເລີລະໄໝ້ກ່ອນ ຈັກອັນເລີລະສຸກກ່ອນ ຂ້ອຍຢ້ານໄໝ້ກ່ອນບໍ່ຈັກນະ. ວ້າຍ ເລືອດເປ່ງໆຢູ່. ເບິ່ງໆ ໂອ້ ຄວັນຂະໜາດເລີຍ. ແລ້ວ ເບິ່ງ ຕີກັນບໍ່ນີ້ຫື? ເຮີ ເຖິງນ້ຳປານີ້ແຫຼະ ແຕ່ວ່າເຮົາກໍຊິຕຳແຈ່ວຖ້າ ເຂົ້າປຸ້ນກໍຊື້ມາລຽບຮ້ອຍ ເຕັມລຽບຮ້ອຍໝົດ. ມື້ນີ້ກໍຕຳແຈ່ວທຸກຄົນ ເພາະວ່າຕຳແຈ່ວກໍຕຳຢູ່ສອງແບບ. ພໍດີປາສຸກ ເຜີໆນັ່ງຖ້າປາສຸກອີກທຸກຄົນ ຍັງເຫິງເຕີບຢູ່ເບິ່ງນີ້ນະ. ເບິ່ງດູເຕົາກໍເປັນແບບນີ້ນະ ຄືບ້ານເຮົາເຊີ ບ້ານເຮົາກໍເຮັດແບບນີ້ແຫຼະ ຄືບ້ານເຮົາກໍໄດ້. ມາ ມາຕຳແຈ່ວບັດນີ້ ມາທຸກຄົນ ມາຕຳແຈ່ວ. ບໍ່ ເວົ້າໄດ້ລອບທີທຸເລີລະວະ ມາຕຳແຈ່ວ ຕຳແຈ່ວ ບໍ່ໄດ້ຕຳຈັກປານນີ້. ໄມ້ກໍຈັກເປັນແນວເລີພີ່ນ້ອງເອີຍ ເປັນຂາດໆເຂີນໆເນາະ ຫຼືວ່າເລີ່ມໝົດໂກຕ້າແລ້ວບໍ່? ໃຊ້ມາບໍ່ໄດ້ຮອດ 10 ລອບຊ້ຳບໍ່ຈັກ ຮອດເທົ່າໃດ ຮອດ 10 ລອບ ຮອດລະຫ້າລອບ ຮອດແລ້ວບໍ່? ລົງຄລິບໃຊ້ໄມ້ນະທຸກຄົນ. ເວົ້າສົມ ເວົ້າລາຄານັ້ນກໍຖືກ ເວົ້າວ່າຖືກກໍບໍ່ຖືກເລີ 200 ກວ່າບາດພຸ້ນພີ່ນ້ອງ. ເປັນຂາດໆເຂີນໆ ແບັດໝົດເລີ ຄືວ່າສາກແລ້ວກໍມາໃຊ້ ກໍບໍ່ໄດ້ໃຊ້ເຫິງປານເລີ. ເພິ່ນເວົ້າແບັດຈະໝົດ ຈັກແບັດຈະໝົດ ຈັກໄມ້ຢູ່ເນາະ. ໂອ້ຍ ພໍແລ້ວເນາະ ຫຼາຍເຕີບແລ້ວອັນນີ້ນະ. ມາທີນີ້ເຮົາກໍມາໃສ່ຜັກຊີນະພີ່ນ້ອງ ເອົາຫະໂສ້ເລີຍເນາະ ເອົາແບບ ເອົາຫະໂສ້ ກໍບໍ່ໄດ້ວ່າເອົາຫະປານເລີລະ. ຍັງຕຳສະບາຍ ຕ່ອຍເອົາ ບ່ອນກໍຫົກ ນີ້ແມ່ນຫົກຄືເກົ່າ ຫົກກວ່າເກົ່າ. ຫະ ນີ້ກໍເຊີວະ ໂອ້ຍ ເຊີຫອມຄືກັນນະຫາ. ປຸງລົດຕາມໃຈ ແປ້ງໂນ່ ໂອ້ຍ ຊິເລີຍແປ້ງໂນ່ວະ. ໂອ້ຍ ໂບ່ງກັບປາດທົ່ວທີບທົ່ວແດນ. ຮ້ານນີ້ເປີດມີໄດ້ເຫິງເລີຍທຸກຄົນເອີຍ. ມາ ນ້ຳຕານ ໂອ້ ແປ້ງໂນ່ ຫຼາຍ ໂອ້ໂຫ ໂຊຫຼາຍເລີຍເນາະ. ໂອ້ຍ ລົງກຳແລ້ວບັດນີ້. ຕຳບັດນີ້. ໄດ້ອັນປັ່ນຈະສະບາຍແລ້ວນີ້ ອັນປັ່ນກໍບໍ່ມີ. ແລ້ວກໍເອົານາ ເຮັດບໍ່ເປັນທຸກຄົນເອີຍ ເຮັດນ້ຳຈິ້ມຊີຟູດນີ້ນະ ເຮັດບໍ່ເປັນ. ມີແມ່ນຢ່າໄປຊື້ນ້ຳຈິ້ມຢູ່ເມືອງ ເອີຍ ມີແມ່ນຊື້ອັນນ້ຳຈິ້ມຢູ່ເມືອງກໍໂກດ 20 30 ແລ້ວເນາະ. ຢ່າຊື້ໝາກເຜັດກະ ເຂົານະຊື້ໝາກເຜັດຂີ້ໜູ ນ້ຳຈິ້ມເນາະທຸກຄົນ ນ້ຳເຜັດຂີ້ໜູ ແລ້ວກະໝາກພິກສີຟ້າແບບນີ້ຫັ້ນນະ. ຂ້ອຍນະເສີມໝາກເຜັດອັນບ້ານເຮົາຫັ້ນເດ້ ຫິວເດ້. ປຸງກໍບໍ່ໄດ້ຮູ້ຈັກເດ້ວ່າຕ້ອງເສີນ້ຳປາ ເສີເກີ ເສີເກີທຸກຄົນເອີຍ ເຮັດຕອນນັ້ນນະ ເຮັດບໍ່ເປັນ. ແລ້ວພໍກ່ອນຍັງເຮັດເປັນນະ ມາເຮັດວຽກຢູ່ໄທທຸກຄົນ ມາເຮັດວຽກຢູ່ໄທ ແລ້ວແບບວ່າຮ້ານ ແບບຮ້ານກັບເຂົ້າຫັ້ນເນາະ ແລ້ວກໍມີນ້ຳຈິ້ມຊີຟູດນຳ ມີນ້ຳຈິ້ມຊີຟູດນຳ ແລ້ວກໍຂ້ອຍກໍເລີ່ມ ເອົ້າ ຂ້ອຍວ່າ ເອີ ເຮັດແນວນີ້ເນາະ ຂ້ອຍເຮັດບໍ່ເປັນວ່າ ແລ້ວພໍເຫັນເຂົາເຮັດ ເອີ ແນວນີ້ວ່ານ້ຳຈິ້ມຊີຟູດ ແບບວ່າເຂົາເຮັດຫັ້ນນະ ເຂົາຊິເສີພິກຂີ້ໜູຢ່າງດຽວເດີທຸກຄົນ ບາງເທື່ອກໍເສີມາພິກຈິນດານຳຫັ້ນນະ ພິກອັນນີ້ແຫຼະ. ຂ້ອຍລະວ່າເຮັດບໍ່ເປັນ ຫາກໍຮູ້ຈັກຕອນໄປເຮັດ ຄັນບໍ່ມາໄທກໍຄືລະບໍ່ຮູ້ຈັກເນາະ ເພາະວ່າບ້ານເຮົາເຂົາບໍ່ຄ່ອຍໄດ້ເຮັດກິນນະ ມີແຕ່ຊື້ມາ ເຮັດກໍແບບສ່ວນໜ້ອຍນະທຸກຄົນ ມີແຈ່ວມະເກາະ ແຈ່ວຫວານ ກິນກັບພັນເຂົ້າປຸ້ນ ກໍບໍ່ໄດ້ມີໄດ້ແບບແຈ່ວອັນຊີຟອກຊີຟູດນະ ຄັນມີກໍຊື້ຢູ່ເມືອງແບບນີ້ຫັ້ນນະ. ມາກໍໄດ້ເຫັນຮູ້ຫຼາຍຢ່າງເຕີບ. ປາເລີນີ້ປະມານນີ້ແຫຼະ ໝາກເຜັດອັນນີ້ນະ ມັນມີແຫຼະ ໝາກເຜັດຈິນດານະ ເອີ ໝາກເຜັດແດງ. ມະນາວນີ້ກໍຊື້ໄຂ່ແລ້ວກໍເຂົາເຈົ້າແຖມເພີ ຫຼາຍມາກເຕີບໃດ ເຂົາແຖມເພີ ຊື້ມະນາວແລ້ວ ແລ້ວພັດຊື້ໄຂ່ ແລ້ວພັດເຂົາແຖມເພີ ກໍດີຢູ່ທີ່ເຂົາວ່າເຂົາແຖມທຸກຄົນ ຖ້າຊື້ກໍໝົດຫຼາຍບາດຢູ່ເດີ. ຊື້ໄຂ່ແຖມມະນາວພ້ອມ ໂອ້ຍ ໝົດກ່ອນເນາະ. ມາໃສ່ນ້ຳປາບາດນີ້ ແລ້ວກໍປະສົມນ້ຳທານຳ ແລ້ວກໍປະສົມມີຫຼາຍທຸກຄົນ. ເຂັ້ມໆໂລດ. ໜ້າຕາຊິປະມານນີ້ແຫຼະ. ໂອ້ຍ ໄດ້ກິນກັບອັນນັ້ນເດ້ເນາະ ກິນກັບກຸ້ງ ກິນກັບ ຄືວ່າ ໄປແບບອັນນັ້ນນະ ພວກທະເລ ອາຫານທະເລ. ຊິມເບິ່ງກ່ອນ ຢ້ານເຜັດ ເອົາເຂົ້າປຸ້ນຊິມເບິ່ງ. ປຸ້ນນີ້ກໍຫຼາຍຫຼາຍ ຈີບງາມແທ້ໃດ໋. ຖ້າບີໄປຕະຫຼາດນີ້ກໍບີໄດ້ກິນແລ້ວນີ້ ເພາະວ່າແຖວນີ້ນະ ບໍ່ຄ່ອຍຢາກມີ ຫາໜ້ອຍ ເວົ້າແລ້ວກໍໄດ້. ໂອ້ ສາມາດຄັກອີ່ຫຼີທຸກຄົນ ປ້າ ເຂົາເຮັດສາມາດຄັກອີ່ຫຼີ. ມາ ເຮົາຊິມາຊິມພີ່ນ້ອງ. ຂ້ອຍຊິມນະ ລົດຊາດມັນກໍຕ້ອງຕື່ມອັນນີ້ຢູ່ແລ້ວ. ອຸ ດຽວກຶ່ນວ່າເຂົ້າປຸ້ນນີ້. ກິນກັບປາໜ້າຈະເຮົາດຽວສຸດໆ ນ້ຳຈິ້ມນີ້ນະ. ມາ ບາດນີ້ມາຕັກເສີໂຕນີ້ເນາະທຸກຄົນ ເສີໂຕນີ້ເອົາ. ນີ້ ເບິ່ງດູນີ້ ປາ ໂຕນີ້ນ້ອຍປະໂລເລ ສ່ຳນີ້ລະສຸດຫຼາຍເຕີບ. ກິນກັບພັນປານີ້ຄືສຸດຍອດ. ນີ້ຈ້າທຸກຄົນ ແລ້ວແຫຼະພີ່ນ້ອງ ເມື່ອໄປເຮືອນແມ່ຍ່າຄັ້ງແລກ ປາໃໝ່ ນີ້ກໍຍັງບໍ່ສຸກປະໂລເດນີ້ນະ. ນີ້ ອັນນີ້ກໍຄືແຈ່ວຊີຟູດຂອງລາວ ອັນນີ້ກໍຄືແບບແຈ່ວຫວານນະທຸກຄົນ. ນີ້ແມ່ນແຈ່ວຫວານ ແຈ່ວເຄັມ. ມາ ເຂົ້າປຸ້ນເຮົາກໍຊິແບ່ງຊະນີ້. ແຕ່ອ່ອນແຕ່ເຂົ້າປຸ້ນແບບເຂົາເຮັດສະໝັດແຮງພີ່ນ້ອງ ເພາະວ່າກະຕ່າອັນນີ້ບໍ່ ສະໝັດ ສະໝັດ. ໂອ້ຍ ເອົາທາງໃດເດເນາະ ບາດນີ້ເນາະ. ປໍ ຫຼາຍອີ່ຫຼີ. ຫຼາຍແຮງທຸກຄົນ. ໂອ້ຍ ຫຼາຍອີ່ຫຼີ. ດຽວຈຶ່ງເອົາໃໝ່ ຖ້າບີພໍ້ທຸກຄົນ ດຽວຊິເປັນຄລິບປະ. ນີ້ ປະມານນີ້ແຫຼະພີ່ນ້ອງ. ໂອ້ ນີ້ຈ້າ ເຂົ້າແລງຂອງເຮົານະພີ່ນ້ອງ. ທຸກຄົນມາເດີ ມາກິນເຂົ້າແລງນຳດຽວພີ່ນ້ອງ. ເຫິງໆຊິໄດ້ກິນອາຫານແນວນີ້ ອາຫານຫຼູຫຼາມາເຮົາແລ້ວຕອນນີ້ນະ ອາຫານແບບນີ້ນະ. ຢູ່ໃນຊ່ວງປະຢັດ ຂະໜາດປະຢັດນີ້ເດ້. ຄິດຮອດແກງໜໍ່ໄມ້ບ້ານເຮົາເດ້ ແກງໜໍ່ໄມ້ຍາມນີ້ແຫຼະ ຍາມຍອດກາງແຄນະທຸກຄົນ. ບິດມື ມາລອງແຈ່ວຫວານກ່ອນ. ແຈ່ວຫວານ ອິວ ແຈ່ວຫວານ. ແຊບ. ເຮົາດຽວສຸຂະພາບ ເຜັດ ເສື້ອຫຼາຍໂພດ ລົງໄປທາງ ລົງປາກສູດຂຶ້ນມາເນາະ ມັນກໍເຜັດເດີ. ມາເຮັດໃໝ່ ໂອ້ ມັນກໍມີໃບຕອງນ້ອຍໂພດ ຜັກນ້ອຍໂພດ. ນີ້ກໍວ່າບີເຮົາກິນເຜັດຫຼາຍນະທຸກຄົນ ເພາະວ່າເປັນກະເພາະນະ ບໍ່ ບີເຮັດເຜັດລະເຜັດຄືເກົ່າ. ມາລອງແຈ່ວຊີຟູດຂອງເຮົາທຸກຄົນ. ແຈ່ວເຜັດ. ອັນນີ້ແຊບ ເຂົ້າກັນຢູ່ເນາະ ກັບຊະອົມ ອາຫາ ເອີວ່ະ ເຮົາຢູ່ໃດ ແຕ່ວ່າປາກເໝັນແນ່ນອນ. ໂອ້ ແຈ່ວຊີຟູດໜ້າຈະເຮົາຄັກໂຕນີ້. ໂອ້ ຕົກອີກແລ້ວ. ເຂົ້າຍັງຮ້ອນທ້ອງ. ຜັກອັນນີ້ຄືເຮົາເນາະ ເຮົາດີໆ ຜັກນີ້ນະ ກິນແຕ່ໄກ່ ໝູໄກ່ ໝູໄກ່ ປານີ້ ຄັນໄດ້ໄປຕະຫຼາດນີ້ບໍ່ໄດ້ກິນເດ້ທຸກຄົນ ບາງເທື່ອກະບໍ່ໄດ້ກິນດຸປານະ ບາງເທື່ອໄປຕະຫຼາດກະໝົດແບບນີ້ຫັ້ນນະ ປານະ ບໍ່ຄ່ອຍແບບໄດ້ກິນ. ທຸກຄົນ ຕອນນີ້ຂ້ອຍກະກິນເຂົ້າກິນນ້ຳແລ້ວແລ້ວເນາະພີ່ນ້ອງ ແລ້ວກະຂ້ອຍກະຊິມາຂໍຈົບຄລິບພຽງສ່ຳນີ້ເດີພີ່ນ້ອງເດີ ກະເປັນແນວໃດກະຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ເດັກນ້ອຍຄົນນີ້ແດ່ເດີທຸກຄົນເດີ ຄລິບອັນໃດທີ່ວ່າຜິດພາດແນວໃດກໍຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງ ຂ້ອຍກະຖ່າຍໄປເລື້ອຍໆແຫຼະພີ່ນ້ອງ ຫາກະໄດ້ມີເວລາມາຖ່າຍ ກະຝາກພໍ່ແມ່ພີ່ນ້ອງເປັນກຳລັງໃຈແດ່ເດີທຸກຄົນເດີ ຊ່ວງນີ້ກໍແບບ ຈັກມື້ໃດຊິເປັນແນວໃດຫັ້ນນະ ຕອນນີ້ກໍຮູ້ສຶກເຈັບທ້ອງພີ່ນ້ອງເອີຍ ກິນເຜັດ ເມື່ອກີ້ຫັ້ນກິນຜັດເຂົ້າປຸ້ນເນາະທຸກຄົນ ກິນຜັດເຂົ້າປຸ້ນແລ້ວກະ ວ່າບໍ່ຢາກກິນເຜັດ ແຕ່ວ່າຊໍ່າບໍ່ຄິດກະ ບາດແລ້ວຕຳໝາກເຜັດ ວ່າບໍ່ກິນ ຂ້ອຍກໍບໍ່ມີແນວກິນ ກິນແລ້ວກະຮູ້ສຶກແສບທ້ອງ ຫາກິນຢາເມື່ອກີ້ນີ້ທຸກຄົນ ຂ້ອຍຄືຊິແບບເປັນແຮງແລ້ວທຸກຄົນ ໄປຫາໝໍກໍຄືວ່າແຫຼະ ຄ່າໃຊ້ຈ່າຍມັນຫຼາຍ ແລ້ວກະບ່ອນໄປກໍຄືຊິໄກຢູ່ ລະຂ້ອຍ ຕໍ່ໄປກໍບໍ່ໄດ້ກິນແບບອາຫານລົດຈັດ ເລີ່ມຜ່ອນອາຫານລົດຈັດລົງແລ້ວທຸກຄົນເອີຍ ອາການຕອນນີ້ກໍເລີ່ມບໍ່ດີແລ້ວພີ່ນ້ອງ ຕອນນີ້ກໍເຈັບທ້ອງ ເຈັບແລ້ວກໍແສບ ຄ້າຍໆຄືມັນເຈັບມັນແສບຫັ້ນນະ ຈັກມັນເປັນອັກເສບ ຫຼືມັນເປັນແຜແນວໃດ ຂ້ອຍກໍບໍ່ຈັກ ເພາະທີ່ຜ່ານມານະ ຂ້ອຍນະກິນອາຫານລົດຈັດມາຕະຫຼອດ ກິນເຄັມ ກິນຫວານ ກິນເຜັດ ກິນສົ້ມ ກິນລົດຈັດ ແບບກິນລົດຊາດ ແບບເວລາກິນກ໋ວຍຕຽວກໍຕ້ອງສົ້ມ ເຜັດ ເຄັມ ຫວານ ແບບນີ້ຫັ້ນນະ ຄົບ ອາການຂ້ອຍກໍເລີຍເປັນແບບນີ້ ຊຸດໜັກລົງທຸກຄົນ ແຕ່ເກົ່າກໍຄືທຳມະດາ ເຈັບຢູ່ ແຕ່ກໍບໍ່ເຖິງຂະໜາດນີ້ ແຕ່ຮອບນີ້ນະຄືທີ່ສຸດແລ້ວທຸກຄົນ ເປັນວ່າຄລິບນີ້ກໍຊິຂໍຈົບພຽງສ່ຳນີ້ເດີພໍ່ແມ່ພີ່ນ້ອງ ຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ຂ້ອຍແດ່ເດີທຸກຄົນເດີ ຂອບອົກຂອບໃຈທີ່ເຂົ້າມາຕິດຕາມຮັບຊົມ ກໍກາບຂອບຄຸນໝົດທຸກຄົນເດີ ບາຍບາຍ.